ສະບາຍດີຕອນແລງເນາະ ກໍດົນແລ້ວທຸກຄົນເອີຍ ບໍ່ໄດ້ໄປອອກລ່າເນາະ. ມາຕອນແລງມື້ນີ້ເນາະ ເຮົາກໍຍາດໂອກາດໄປເລາະຫຼິ້ນ ໄປຫາທີ່ຍິງເດີທຸກຄົນ. ເປົ້າໝາຍກໍຄືໄປເບິ່ງມະກອກເນາະ. ຊ່ວງນີ້ມະກອກມັນກໍສຸກແຮງແລ້ວທຸກຄົນເອີຍ ກໍຫຼົ່ນຫຼາຍແລ້ວທຸກຄົນ. ມື້ນີ້ເນາະ ເຮົາກໍມາກ່ຽວເຂົ້າທຸກຄົນເອີຍ ກໍມາກ່ຽວເຂົ້າ ກໍຕອນແລງນີ້ເນາະ ກໍອອກໄປຫາທີ່ຍິງ ໄປຜ່ອນຄາຍທຸກຄົນ ຜ່ອນຄາຍດ້ວຍກັນເນາະ. ຕາມໆໄປວ່າຊິພໍມີກໍໝາກໃຫ້ຕົວເຮົາກໍເຮົາກິນຫຼືບໍ່ທຸກຄົນ. ຕິດຕາມໄປນຳກັນເນາະ ກໍລຸ້ນໄປຊອກດ້ວຍກັນເນາະ. ກໍໝາກນີ້ ປີນີ້ກໍໝາກຫຼາຍຢູ່ທຸກຄົນ. ໄອ້ຊາຍດອກແມ່ຍົວທີ່ຢູ່ເນາະ ພໍໄປຢໍອຸຊີເນາະ ໄວ້ຕົວໜ້າຊິໃຈໄດ້ໃສ່ເນາະ. ຊາຍດອກແມ່ຍົວທີ່ຢູ່ ເອື້ອຍນ້ອຍນີ້ເພິ່ນໃຫ້ ເພິ່ນຢາກໄປນຳເດ້ ເອື້ອຍນ້ອຍນີ້. ມາສອງໂຕເນາະ ໂຕເລັກນ້ອຍຫັ້ນເຮົາບໍ່ຍິງເນາະ ຄັນເຮົາຍິງໜ້າຈະໄດ້ຍິງປະມານສີ່ຫ້າບາດນີ້ເນາະ. ເຮົາກໍຄິດວ່າບໍ່ມີໂຕຮອກໃຫຍ່ມາແລ້ວ ຄ່ຳມາແລ້ວເຮົາກໍເລີຍຍິງບາດໜຶ່ງເນາະ ຕົກໄປໂຕໜຶ່ງ ກໍຍິງໂຕເລັກນັ້ນຕົກໄປແລ້ວໂຕຮອກຈຶ່ງມາ. ຫາກໍຍິງແລ້ວນີ້ທຸກຄົນເອີຍ ມາຄ່ຳແທ້ຄ່ຳວ່າເນາະ. ໂອ້ ຄັນບໍ່ມີກ້ອງກາງຄືນ ຍິງກາງຄືນນີ້ອາດຈະບໍ່ໄດ້ຍິງເລີຍເດີ. ໄປກໍໄປເກັບຜົນງານນຳກັນເນາະ. ມື້ນີ້ອອກມາກ່ຽວເຂົ້າທຸກຄົນເອີຍ ລອງໄປຊອກວ່າມັນຊິພໍໄດ້ບໍ່. ຕາມທີ່ເຮົາສຳຫຼວດນີ້ໜ້າຈະໄດ້ຢູ່ເນາະ. ເຮົາຍິງຈຸດນີ້ຕົກເປັນສອງໂຕເນາະ ແລ້ວກໍຍິງບ່ອນຫັ້ນເນາະ ບ່ອນຫັ້ນຕົກໄປໂຕໜຶ່ງ ໂຕນັ້ນຈະເປັນໂຕຮອກແກ້ມແດງເນາະ. ແຕ່ວ່າໂຕຮອກແກ້ມແດງນີ້ເຮົາມາ ເຮົາຍັງບໍ່ທັນປະກອບກ້ອງສະໂຄບເນາະ ກໍເລີຍທຳຄລິບບໍ່ໄດ້ ໂຕຮອກແກ້ມແດງເນາະ. ເຮົາກໍໄປເກັບນຳກັນ. ທຸກຄົນ ໂຕນີ້ກໍເຈີໄປແລ້ວເນາະ ໂຕນີ້ກໍເປັນໂຕຮອກແກ້ມແດງຄືດຽວ. ມັນຈະເຫັນຮອຍເລືອດເນາະ. ກໍຈະເປັນຫອກແກ້ມແດງທີດຽວຕົວນີ້. ອີກໂຕໜຶ່ງຈະຕົງປະມານແຖວນີ້ນະເນາະ. ເຈີໄປແລ້ວ ເຫັນຮອຍເລືອດຄືດຽວ ເກັບອອກຈາກບ່ອນທີ່ວ່າມັນຕົກນີ້ ທີ່ບໍ່ເຫັນແຈ້ງປານໃດເນາະ ຮອຍເລືອດເນາະ. ຈະໄດ້ໄປສອງໂຕ ສອງທ່ອນ ລອງຊອກໂຕກະເລັນວ່າມັນຊິພໍໄດ້ຫຼືບໍ່. ສຸດຍອດອີ່ຫຼີທຸກຄົນ ເຈີໄປແລ້ວ. ໄດ້ປະມານນີ້ແຫຼະ ຍັງໂຕໜຶ່ງ ເຮົາກໍໄປເກັບ ຍັງໂຕໜຶ່ງເນາະ ເຮົາໄປເກັບກ່ອນ ຈຶ່ງມາສະຫຼຸບຜົນງານນຳກັນທຸກຄົນ. ກໍຖືວ່າໝານອີ່ຫຼີແລ້ວເນາະ ມັນຈະກິນມະກອກເນາະ. ເສຍດາຍທີ່ມັນບໍ່ມາຫຼາຍໂຕທຸກຄົນເອີຍ ມັນມາແຕ່ນ້ອຍຕົວ. ມັນມາຫຼາຍໂຕນີ້ ກໍນີ້ມັນຈະບໍ່ສູງເນາະ ມັນຈະຕ່ຳໆ ປະມານ 34 ແມັດນີ້ທຸກຄົນ ມັນຈະຄວາມພໍດີຍິງເນາະ. ຈະກິນໝາກໂຕນີ້ທຸກຄົນ. ນີ້ກໍຈະເປັນໝາກກອກເນາະ. ເອົາໄປ ໄປເກັບໂຕ ອີກໂຕເນາະ ອີກໂຕເຮົາຈະຍິງທີ່ຝັ່ງເນີນເນາະ ຈະຢູ່ບ່ອນດຽວນີ້ຍິງ ແຕ່ວ່າເຮົາຈະຍິງທີ່ເຈເນີນ. ສາມໂຕນີ້ເຮົາຈະຍິງທີ່ກໍເທິງນີ້ທຸກຄົນ. ໄປ ເອົາໂຕນີ້ໄປຫາທີ່ບ່ອນນັ່ງກ່ອນເນາະ ເຮົາຈຶ່ງຄ່ອຍໄປຊອກໂຕນັ້ນທຸກຄົນ. ກໍຈະມາຮອດບ່ອນນັ່ງແລ້ວທຸກຄົນ ດຽວເຮົາປະສາມໂຕນີ້ໄວ້ກ່ອນ ຄ່ອຍໄປເກັບໂຕທີ່ເຮົາຍິງຈຸດເນີນຫັ້ນທຸກຄົນ. ໄປເກັບໂຕທີ່ວ່າເຮົາຍິງເຈນີ້ເນາະ. ໂຕນີ້ໂຕທີ່ເຮົາຫາກໍມາເຮົາຍິງ ເລີຍບໍ່ໄດ້ຕິດກ້ອງສະຄົບ. ໄປເກັບນຳກັນໄປ. ໂອ້ ທຸກຄົນ ໂຕນີ້ມັນຈະກິນໂຕໝາກໄມ້ນີ້ ມັນຈະຕັ້ງໂຕທີ່ວ່າ ຕັ້ງກໍທີ່ເຮົາຍິງບ່ອນເນີນສອງໂຕສາມໂຕເນາະ. ກໍນີ້ມັນຈະເປັນແບບນີ້ທຸກຄົນເອີຍ. ໂອ້ ມັນກໍກິນແຮງເດີ ກໍນີ້ນະ. ຄືເຫັນມາແຕ່ໂຕດຽວເນາະ ກໍນີ້ເນາະ. ຮອຍກັດທີ່ມັນກັດກິນນີ້ໜ້າຈະກິນແຮງກັດແຮງເນາະ. ນີ້ເຫັນແຕ່ໂຕດຽວຫັ້ນ ມັນຈະຢູ່ໝໍ້ໆດຽວ ຕິດແປ້ດຽວທຸກຄົນນະ. ໂອ້ ເຈີໄປແລ້ວ ລຽບຮ້ອຍ. ໂຕໃຫຍ່ໆທຸກຄົນ ສຸດຍອດອີ່ຫຼີເນາະ. ຖືວ່າຄົບຕາມແຕ້ມທຸກຄົນ. ແຖວນີ້ມັນກໍຈະຮຸກເນາະ ຮຸກ ຫຼືວ່າມັນຕຶກຫຼາຍນະ ຕຶກໜາແຖວນີ້ນະ. ມັນຕາຍດີເນາະ ມັນຕົກລົງມາຕາຍດີເນາະ ມັນສ່ອງບໍ່ຍາກ. ຂະໜາດມັນບໍ່ຕາຍດີນີ້ ແຖວນີ້ມັນຈະສ່ອງຍາກເດີ້ ແຖວນີ້ນະ ຄ່ອນຂ້າງທີ່ວ່າຈະຕຶງໜາເນາະ. ໂອ້ ມັນຈະເປັນແບບນີ້ທຸກຄົນເອີຍ. ໂອ້ ສຸດຍອດອີ່ຫຼີເນາະ ຖືວ່າໝານແລ້ວ. ສາມໂຕນີ້ເຮົາຈະຍິງທີ່ກໍນີ້ເນາະ ເຮົາຈະຍິງທີ່ກໍນີ້ ແລ້ວກໍອີກໂຕໜຶ່ງເຮົາຈະຍິງທີ່ແຖວນີ້ເນາະ. ເຮົາກໍຄິດວ່າເຮົາມາເນາະ ມັນຢ້ານ ແລ້ວມັນແລ່ນໜີເນາະ ເຮົາກໍເລີຍລັດຍິງທຸກຄົນ. ເຮົາຈະຍິງທີ່ແຖວນີ້ເນາະ ແຕ່ວ່າເຮົາໄປເບິ່ງຕົວຈິງຫັ້ນ ນີ້ມັນຈະມີກໍໝາກກໍໜຶ່ງທຸກຄົນນະ ຈະມີກໍໝາກກໍໜຶ່ງ ຈະຕ່າງກັບໂຕນີ້ເນາະ ໝາກໄມ້ເນາະ. ໂຕນີ້ຈະເປັນໝາກກອກເນາະ ກໍນີ້ເນາະ ແລ້ວກໍກໍນີ້ ເຮົາກໍບໍ່ຮູ້ຊື່ແຈ້ງຂອງມັນເນາະ ວ່າຊິເອີ້ນວ່າແນວໃດທຸກຄົນນີ້. ມື້ນີ້ກໍຖືວ່າໝານພໍໄດ້ທຸກຄົນ ກໍຖືວ່າໂອເຄຢູ່ທຸກຄົນ ໄດ້ສາມໂຕ ສີ່ໂຕກັບໂຕເລັງ ສຸດຍອດອີ່ຫຼີເນາະ. ໂຕນີ້ເຮົາກໍຄິດວ່າບໍ່ແມ່ນໂຕກະຮອກແກ້ມແດງ ເຮົາກໍຄິດວ່າໂຕນີ້ມັນຈະແມ່ນໂຕຮອກລິດຄືດຽວ ເພາະວ່າມັນມາຄ່ຳໆເນາະ ແລ້ວຕອນເຮົາລົງໄປເກັບມັນບໍ່ແມ່ນ ມັນຈະແມ່ນຄືໂຕຮອກແກ້ມແດງ. ກໍຖືວ່າໝານແລ້ວທຸກຄົນ ໂອເຄຢູ່ ແຕ່ເກັບໄວ້ກ່ອນນະ ເກັບໄວ້ແລ້ວກໍຄ່ອຍອອກມາເນາະ.